ສະບາຍດີ ສະບາຍດີ. ນີ້ຄືບອສແຄດສອງຜົວເມຍ ທີ່ຈະມາເຄຍບັນຫາເລື່ອງຄອບຄົວ, ບັນຫາມື້ແລງຊິກິນຫຍັງ, ບັນຫາຈັນພຸດສຸກຊິຊື້ເລກຫຍັງ, ທຸກບັນຫານັ້ນແຫຼະໄປ. ພໍດີວ່າຕອນນີ້ພວກເຮົາກຳລັງຈະມີນ້ອງນີ້ ເບບີເຂົ້າສູ່ເດືອນຄອງລະ, ກຳລັງຈະເກີດເຕັມທີ່ລະ. ເຮົາເລີຍມີຫົວຂໍ້ຢາກມາຕັ້ງຄຳຖາມ ແລ້ວກະແລກປ່ຽນກັບຫຼາຍຄົນເບິ່ງວ່າຊິຄິດເຫັນກັນຈັ່ງໃດ. ຫົວຂໍ້ນັ້ນກໍຄື ມັນຊິເກີນໄປຫຼືບໍ່ ຖ້າຫາກວ່າລູກເຮົາເກີດມາໃໝ່ໆແລ້ວນະ ເຮົາຈະຫ້າມທຸກຄົນບໍ່ໃຫ້ຈູບ ບໍ່ໃຫ້ຫອມແກ້ມ ມັນຊິເກີນໄປບໍ່? ຫັ້ນແຫຼະ ທຸກຄົນຄິດວ່າມັນຊິເກີນໄປບໍ່? ສຳລັບອັນນີ້ກໍເນາະ ບໍ່ຮູ້ເດ້ ຮູ້ສຶກວ່າມັນກໍເກີນຢູ່ເດ້. ຖາມວ່າກໍຢາກໃຫ້ຫອມບໍ່? ກໍບໍ່ໄດ້ຢາກໃຫ້ຫອມດອກ ແຕ່ກໍບໍ່ຮູ້ແຫຼະ. ຖາມວ່າເຮົາຊິກ້າຫ້າມເຂົາບໍ່? ອັນນີ້ກໍບໍ່ຮູ້ຄືກັນ ເພາະວ່າມັນເປັນຮີດຄອງປະເພນີເນາະ ບ້ານເຮົາກໍຄືມາຫຼິ້ນນຳເດັກນ້ອຍ ກໍຈູບກໍຫອມກັນ ຈັ່ງຊີ້ຫັ້ນນະ ໜ້າຮັກໜ້າແພງຈັ່ງຊີ້. ແຕ່ກໍຄືວ່າແຫຼະເນາະ ສະໄໝກ່ອນມັນເຊື້ອໂລກໄວຣັສພະຍາດອີ່ຫຍັງກໍບໍ່ໄດ້ຫຼາຍຊີ້ນະ ມັນກໍເປັນເລື່ອງສະບາຍໆ. ແຕ່ວ່າທຸກມື້ນີ້ ໂອ້ຍ ເປັນຕາຢ້ານແຮງເລື່ອງໄວຣັສເຊື້ອໂລກ ແຂງແຮງກວ່າຢາດື້ຢາແລ້ວວ່າຊັ້ນເຖາະໄປ ໄວຣັສກໍໄດ້. ເຮົາເລີຍເປັນຫ່ວງເລື່ອງນີ້ຫຼາຍ. ລູກເຮົາເກີດມາໃໝ່ໆຊີ້ນະ ຜິວອາດຈະບອບບາງ ແລ້ວກະອ່ອນແອ ພູມຄຸ້ມກັນຫຍັງກໍຍັງນ້ອຍ. ແລ້ວອີກຢ່າງກໍຄືເຫັນຂ່າວເນາະ ຢູ່ຕາມເຟສ ຕາມຫຍັງທີ່ວ່າ ຂ່າວມາຫຼາຍ ຜູ້ໃຫຍ່ໄປຈູບໄປຫອມແກ້ມເດັກນ້ອຍຊີ້ນະ ແລ້ວມັນມີໂລກເລີມ ໂລກເລີມ ແລ້ວກະໄຂ້ຫວັດໃຫຍ່ແມ່ນບໍ່? ພວກອີ່ຫຍັງຊິຕາມມາ. ແມ່ນ ມີຫຼາຍເຊື້ອໂລກທີ່ຜູ້ໃຫຍ່ເຮັດໃຫ້ເດັກນ້ອຍຕິດຕໍ່ກັນໄປຫັ້ນ ບາງຄົນເຖິງຂັ້ນເສຍຊີວິດໄດ້ເລີຍ. ເຮົາກໍເລີຍເປັນຫ່ວງເລື່ອງນີ້ຫຼາຍ. ສົມມຸດເບິ່ງໃນມຸມນ້ອງ ສົມມຸດນ້ອງວ່າຊິໄປຫຼິ້ນນຳລູກໝູ່ວ່າຊີ້ຊະ ແລ້ວໝູ່ ຫຼືວ່າຄົນຮູ້ຈັກ ອາດຈະບໍ່ເຖິງຂັ້ນໝູ່ສະໜິດ ເຂົາຫ້າມຈູບ ຫ້າມຫອມລູກເຂົານີ້ ນ້ອງຊິຮູ້ສຶກຈັ່ງໃດ? ສຳລັບນ້ອງບໍ່ບັນຫາ. ແມ່ນບໍ່? ແມ່ນ ເພາະວ່ານ້ອງເປັນຄົນທີ່ວ່າແບບ ຊິວ່າຈັ່ງໃດ ສຳລັບຕົວນ້ອງເລີຍເດ້ ນ້ອງບໍ່ຫອມ ນ້ອງຈະບໍ່ຫອມເດັກນ້ອຍ ແບບເດັກນ້ອຍໆຫັ້ນນະ. ເພາະວ່ານ້ອງກໍໃສ່ໃຈລາຍລະອຽດຢູ່ແມ່ນບໍ່? ແມ່ນ ເພາະວ່ານ້ອງແບບ ເຮົາບໍ່ຮູ້ວ່າມື້ນັ້ນຫັ້ນ ເຮົາຊິກິນຫຍັງມາແດ່ ເຮົາຊິເຮັດຫຍັງມາ ໜ້າເຮົາຊິເປື້ອນ ປາກເຮົາຊິເປື້ອນບໍ່ ຢ່າງໜ້ອຍກໍແບບລ້າງມື ແລ້ວກໍໄປຈັບມືບໍ່ ໄປດົມອັນນ່າ ມືບໍ່ ຫອມມືວ່າຊັ້ນຊະເນາະ. ບໍ່ເຖິງຂັ້ນຈູບດອກ ແຕ່ວ່າແບບຫອມເອົາດັງ ເອົາດັງ ແຕະ ເອົາດັງແຕະ. ບາງເທື່ອກໍບໍ່ຖືກຊ້ຳ ແບບຊຶດຂຶ້ນມາແບບຫອມ ຄືຊິຫຍັງຊິຊື່ໆຫັ້ນນະ. ສຳລັບນ້ອງເດ້ ນ້ອງເຫັນອັນນັ້ນ. ແຕ່ອ້າຍຄິດວ່າສຳລັບຫຼາຍຄົນ ສົມມຸດເຂົາຫ້າມຈູບ ຫ້າມຫອມລູກຈັ່ງຊີ້ ບາງທີຫຼາຍຄົນກໍອາດຈະຄິດວ່າມັນຊິເກີນໄປບໍ່? ແມ່ນ ສ່ຳນີ້ຊື່ໆ. ບາງທີເຮົາກໍຄິດວ່າເຮົາສະອາດຫັ້ນນະ ເຮົາກໍຄົນແຂງແຮງ ບໍ່ມີເຊື້ອໂລກຫຍັງ ຊິບໍ່ເປັນຫຍັງຕິ ຈົນຊິບໍ່ໃຫ້ຈູບໃຫ້ຫອມກັນແກ່ຈັ່ງຊີ້ຫັ້ນນະ. ແຕ່ບັດນີ້ກັບມາເບິ່ງມຸມເຮົາທີ່ເຮົາເປັນພໍ່ເປັນແມ່ເນາະ ເຮົາກໍຢ້ານຫັ້ນແຫຼະ. ແມ່ນ ເພາະວ່າຄັນເປັນຫຍັງມາກໍມີແຕ່ເຮົາທີ່ເປັນພໍ່ແມ່ຮັບຜິດຊອບ ແມ່ນບໍ່? ເຮົາເປັນຄົນຮັບຜິດຊອບ ເຮົາເປັນຄົນ ເອົາໄປປົວ ໄປເອົາໄປປົວ ໄປລ້ຽງໄປດູ ຄວາມຮູ້ສຶກເຮົາອີກເນາະ. ແມ່ນ ເຫັນລູກບໍ່ສະບາຍຈັ່ງຊີ້ຫັ້ນນະ. ໂອ້ ຄົນເປັນແມ່ໃຜກໍບໍ່ຢາກເຫັນລູກບໍ່ສະບາຍດອກ. ມານມາຕັ້ງ 9 ເດືອນຈັ່ງຊີ້ເນາະ. ຍາກເນາະ. ຍາກ. ເອົ້າ ຫຼາຍຄົນລອງຄິດຊ່ອຍພວກຂ້ອຍເບິ່ງ ແລ້ວກໍເພື່ອຊິເປັນບົດຮຽນໃຫ້ພໍ່ແມ່ອີກຫຼາຍຄົນເນາະ ວ່າຊິເຮັດຈັ່ງໃດ ເຮົາຊິຫ້າມໄດ້ບໍ່? ກໍຊ່ວງລູກເກີດໃໝ່ນີ້ແຫຼະ ຊ່ວງຄ່ຳເດືອນຈັ່ງຊີ້ນະ ຄົນມາຫຼິ້ນນຳຈັ່ງຊີ້ ຫຼືວ່າຊ່ວງດາມ 3 ເດືອນ 6 ເດືອນຊີ້ເນາະ ມາອຸ້ມ ມາໜ້າຮັກຈັ່ງຊີ້ ຄົນກໍຢາກຈູບຢາກຫອມຈັ່ງຊີ້ ກໍຍາກຢູ່. ຫຼາຍຄົນລອງຄອມເມັນ ຊ່ອຍຄິດຊ່ອຍກັນເບິ່ງວ່າຊິເກີນໄປບໍ່ ຖ້າເຮົາຊິຫ້າມບໍ່ໃຫ້ຈູບໃຫ້ຫອມຈັ່ງຊີ້ນະ. ສຸດທ້າຍກໍຝາກໄວ້ສຳລັບປອດແຄສສອງຜົວເມຍ ຖ້າເບິ່ງວ່າຕໍ່ໄປເຮົາຊິມາເຄຍບັນຫາເລື່ອງຫຍັງ. ສາກໜັກເນາະ. ນັ້ນແຫຼະ ອ້າຍບໍ່ປວດແຂນນະ. ມື້ໜ້າຕ້ອງປ່ຽນສາກນ້ອຍແລ້ວແຫຼະ ໜັກມືຢູ່ເດ້. ເອົາ ຂອບໃຈຫຼາຍໆເດີ. ຖ້າເບິ່ງບັນຫາຕໍ່ໄປ. ເຈົ້າ.